ຄືວ່າເພິ່ນເວົ້າຍາວຢູ່ ບໍ່ຮູ້ແນວໃດ. ບາງເທື່ອມາ ບາງເທື່ອກໍບໍ່ມາ. ອໍ ລາວວ່າມື້ອື່ນ ບ່າວຝົນຖາມມື້ອື່ນມາບໍ່ແມ່ເຖົ້າ ເພິ່ນວ່າບໍ່ຮູ້ ບາງເທື່ອກໍມາ ບາງເທື່ອກໍບໍ່ມາເນາະ ຄຳຕອບສັ້ນໆ. ອັນໄວ້ບໍ່ ອັນກາກ. ນີ້ໄດ້ເນາະ ໂອ້ ທາງພຸ້ນກໍລ້າງມືຢູ່ ນາງຕ້ອຍ. ແມ່ບ່າວຝົນກໍຕິວ່າຫົດຜັກ ທີ່ແທ້ບໍ່ໄດ້ຫົດດອກແຕ່ລະມື້. ມາ ຕັດພາບມາທີ່ບ່າວຝົນເນາະພີ່ນ້ອງ. ຕອນນີ້ບ່າວຝົນກໍຢູ່ສວນກາແຟ ເປັນສວນຂອງຄອບຄົວບ່າວຝົນເອງ ສວນທີ່ວ່າທາງບ່າວຕຽງເພິ່ນໄດ້ເຄີຍມາເດດ ແລ້ວກໍມາຖ່າຍນີ້ແຫຼະ. ຕອນນີ້ບ່າວຝົນກໍເຮັດວຽກແລ້ວ ແລ້ວກໍເດີນທາງມາສວນເນາະ ມາເບິ່ງນີ້ແຫຼະ ມາເບິ່ງຄົນງານ ຫຼືວ່າຄົນທີ່ມາຮັບຈ້າງເນາະ ຄົນທຸກຄົນຍາກນະ ມາຮັບຈ້າງເສຍຫຍ້າກາແຟ. ເອົາ ກ່ອນອື່ນໝົດກໍກາບທັກທາຍສະບາຍດີເດີ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ບໍ່ວ່າຢູ່ໃນ ແລະ ກໍຕ່າງປະເທດເນາະ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຝົນລາວໃຕ້. ຫຼັງຈາກທີ່ວ່າເກັບກາແຟຮຽບຮ້ອຍແລ້ວກໍຍັງເຫຼືອຢູ່ ບໍ່ທັນແລ້ວເນາະ ຍັງເຫຼືອຕົວດິບທີ່ວ່າມັນບໍ່ທັນສຸກ ກໍວ່າມີແຕ່ວ່າປະໃຫ້ມັນສຸກ ແລ້ວກໍຊິເກັບໃໝ່ອີກ ແຕ່ວ່າຊ່ວງນີ້ແມ່ນເຮົາຕ້ອງໄດ້ເສຍຫຍ້າກ່ອນ ເພາະວ່າຫຍ້າຫົກລະ. ຄົນງານກໍປະມານຢູ່ 10 ຄົນ 10 ປາຍນີ້ແຫຼະພີ່ນ້ອງ. ດຽວບ່າວຝົນກໍຊິໄປຫາ ແລ້ວກໍຊິໄປອັບເດດໃຫ້ເບິ່ງ ເພາະວ່າບ່າວຝົນກໍໄດ້ຊື້ນ້ຳຫວານໄປໃຫ້ຄົນນີ້ແຫຼະ ຄົນງານ ຫຼືວ່າຄົນທີ່ມາຮັບຈ້າງເນາະ. ທີ່ບ່າວຝົນຈ້າງກໍບໍ່ແມ່ນວ່າບ່າວຝົນມີ ແຕ່ວ່າເງິນສ່ວນທີ່ວ່າບ່າວຝົນເກັບກາແຟ ແລ້ວກໍເອົາໄປຈ້າງໃຫ້ຄົນທີ່ມາເສຍຫຍ້າອີກຮອບໜຶ່ງເນາະ. ບ່າວຝົນເກັບກາແຟແລ້ວກໍໄປຂາຍໄດ້ເງິນ ແລ້ວກໍມາຈ້າງເຂົາເສຍຫຍ້າເນາະ. ຄົນມາເສຍຫຍ້າກໍມີແຕ່ຄົນແບບ ຊິວ່າກໍບໍ່ມີຊັ້ນ ວ່າຊັ້ນຊະ ບໍ່ມີແລ້ວເພິ່ນຈັ່ງມາຮັບຈ້າງເນາະພີ່ນ້ອງ. ເອົາ ເປັນຈັ່ງໃດກໍໄປເບິ່ງໄປຊົມນຳກັນເນາະພີ່ນ້ອງ ວ່າເພິ່ນມາຈັກຄົນ ແລ້ວເພິ່ນເປັນຫຍັງເພິ່ນຕ້ອງມາ. ດຽວບ່າວຝົນກໍຊິຖາມລາຍລະອຽດເນາະ. ໄປເບິ່ງໄປຊົມ. ພີ່ນ້ອງ ຫຍ້ານີ້ຫົກ ເທື່ອນີ້ຖືວ່າເກັບເບິດແລ້ວ ຍັງເຫຼືອແຕ່ໝາກດິບ ບໍ່ຫຼາຍເນາະ ມີແຕ່ວ່າປະໃຫ້ມັນສຸກກ່ອນນີ້ແຫຼະ. ແຕ່ວ່າເກັບແລ້ວຊ່ວງນີ້ ບໍ່ມີໝາກລະ. ດຽວບ່າວຝົນກໍຊິໄປຍິນເນາະ ນ້ຳແດງ ນ້ຳຫວານນີ້ແຫຼະ ໃຫ້ນ້ອງໆເພິ່ນ ນ້ອງໆບໍ່ເຫຼືອປ້າລຸງນີ້ແຫຼະ. ບ່າວຝົນກໍບໍ່ທັນໄດ້ເຫັນໜ້າ ດຽວມີແຕ່ຊິໄປຫາພວກເພິ່ນ ຊື້ນ້ຳກ້ອນ ແລ້ວກໍນ້ຳແດງມາຝາກ. ດຽວບ່າວຝົນກໍຊິໄປຍິນໃຫ້ເທິງປາກເລີຍ. ຢູ່ພຸ້ນແຫຼະ ໄປພີ່ນ້ອງ. ເ ອ້າວ ໂອເຄເນາະພີ່ນ້ອງ ຖືວ່າໃຫ້ນ້ອງສາວຈັບກ້ອງ ເພາະວ່າບ່າວຝົນຊິຖືອັນນີ້ແຫຼະ ໄປຍິນເນາະ ພໍໄດ້ແກ້ເມື່ອຍ. ເປີດສຽດເດີ ເດີ ເດີ ເປີດສຽດກາແຟມາ. ບ່າວຝົນກໍຊິໄປຍິນໃຫ້ກິນເນາະ ຄົນລະຈອກ. ມັນກະຊິບໍ່ຫຼາຍ ແຕ່ວ່າພໍໄດ້ແກ້ເມື່ອຍເນາະ. ແຕ່ລະຄົນກະຕັ້ງໃຈເສຍຫຍ້ານີ້ແຫຼະ. ເບິ່ງຈັກໜ້ອຍ ບ່າວຝົນກະຈະເອົານ້ຳແດງໄປຍິນໃຫ້ເພິ່ນ. ໜ້າຈະພໍຢູ່ ຄົນບໍ່ຫຼາຍ. ໂອ້ໂຫ. ໄປ ເລີ່ມແຕ່ພຸ້ນກ່ອນ. ວ່າເກັບແລ້ວ ແຕ່ຍັງງວດສຸດທ້າຍບໍ່ທັນເກັບນະ. ປ້າ ແມ່ເຖົ້າ ສະບາຍດີແມ່ເຖົ້າ. າ ກິນນ້ຳບໍ່? ກິນບໍ່ນະ? ນ້ຳແດງ ນ້ຳຫວານ ກິນບໍ່? ເອົາ ກິນນ້ຳກ່ອນ ພັກກ່ອນ. ແມ່ເຖົ້າ ເອົາ ກິນແກ້ເມື່ອຍ. ຂອບໃຈ. ໂດຍ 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 ເປັນຂອບໃຈ. ຫຼືບໍ່ມັກເຢັນ? ບໍ່ມັກເຢັນບໍ່? ການມັນເສຍ ກິນໄດ້ ມັນເຢັນແລ້ວມັນກິນຈັ່ງມີແຮງ. ໂປະໄດ້ໄມ່ຕ່າງເອົາ. ບໍ່ເປັນຫຍັງ ກິນຍັງຫຼາຍຢູ່. ກໍໄວ້ເອົາຈັບກໍ ຈັງໄວ້ຈຳ ຈະງ່ອຍຈະໄວ້ມັນງ່ອຍກໍ ໄດ້ເນັກຕິດເລີຍ ຕັກເນັກ. ເນາະ. ເ ຢັນໂພດເພິ່ນວ່າ ເຢັນໂພດໜາວແຂ້ວ. ບໍ່ ຢອກເດີ ບໍ່ໄດ້ໜາວແຂ້ວ ເຢັນໂພດ. ຕິດເອີຍ ຕິດເອີຍ ເຈົ້າເອີຍ. ຄອຍກິນກໍໄດ້. ບໍ່ມັກນ້ຳກ້ອນບໍ່? ກະ ບໍ່ມັກ. ດຽວຈັກໜ້ອຍຊິເຢັນໃຫ້ກິນເດີ. ຢ່າລະ ເສື້ອອອກ. ເບິ່ງ ມັນເປັນຫຍັງຫຍ້າອັນນີ້ກິນໄດ້ເນາະ. ເຕັກປະຫຼາດເຂົາເອີ້ນພາສາເຮົາ. ມັນໄດ້ເຢັນ ມັນຈະເຢັນເລີຍ. ແຂງກໍໄດ້ກຸນເຈັດຕ່ອຍ. ບໍ່ໄດ້ລະ. ເອົາ ເອົາມາຊິກິນກ່ອນຊັ້ນເດີ. ເອົາເນີ ມາເຈົ້າເຊົາເອີ. ກັກ ຈັກໜ້ອຍຊິມາເຢັນແບບບໍ່ໃສ່ນ້ຳກ້ອນ. ນີ້ແກະຄຸຍ ຕອງແມວ. ບໍ່ ຢ່າເອົາ ບໍ່ ເສຍກະມາເຊັງຢູ່ມາບໍ່ເສຍ. ເຢັນໂພດເພິ່ນວ່າ ກິນບໍ່ໄດ້. ກຶດ ເວລາລາວ ນັ້ນແຫຼະ ໂອ້ຍ ເຢັນຮອດຕັບເພິ່ນວ່າ. ເອົາ ຜູ້ນີ້ ເອົາ ນ້ອງສາວ. ຂອບໃຈ. ໂດຍ ຄືວ່າມືສັ່ນໆຢູ່. ເຈົ້າມາຈັກມື້ນະ? ມື້ດຽວ. ມື້ດຽວມື້ນີ້? ແມ່ນ. ເປັນຫຍັງຕ້ອງມາ? ຮັບຈ້າງ. ຮັບຈ້າງ. ເປັນຫຍັງຕ້ອງຮັບຈ້າງ? ບໍ່ມີເງິນໃຊ້. ບໍ່ມີເງິນໃຊ້ເນາະ. ຄືວ່າຕອບຖືກຢູ່. ຄິດວ່າເປັນຫຍັງຕ້ອງຮັບຈ້າງ? ຂ້ອຍມີເງິນແລ້ວ ຂ້ອຍຢາກຮັບຈ້າງ. ເຈົ້າຊື່ຫຍັງ? ເມີຍ. ເມີຍ. ແມ່ນ. ສາວເມີຍເນາະ. ດຸເນາະ ສາວເມີຍ. ພໍໄດ້ແກ້ເມື່ອຍດອກ ບໍ່ອີ່ມດອກ ກິນຈອກນີ້. ຄ່ອຍໆ ເມື່ອຍກໍພັກ ເຫັນບໍ່? ໂດຍ. ບໍ່ໄດ້ບັງຄັບ ເມື່ອຍກໍພັກ ເຊົາເມື່ອຍກໍປຸຕໍ່. ມາ ທີນີ້ ຜູ້ໃດນີ້? ບໍ່ທັນໄດ້ເຫັນໜ້າ ພຸ້ນ ຢືນທາງພຸ້ນ. ຜູ້ໃດນີ້? ໂອ້ ຮູ້ແລ້ວ. ເອົາ ເຈົ້າມາຈັກມື້ລະ? ມື້ດຽວ. ສະແດງວ່າມື້ທຳອິດ. ຊື່ອີ່ຫຍັງລະ? ລືມຊື່ລະ. ຊື່ແນວໃດ? ອາດອດບໍ່? ໂອ້ ຊື່ອາດອດ. ຮູ້ຢູ່ຜູ້ນີ້ ຮູ້ຢູ່ ທີ່ແທ້ບ່າວຝົນກໍຮູ້ ແຕ່ວ່າຖາມໃຫ້ FC ຮູ້ເນາະ. ສ່ວນໂຕບ່າວຝົນນີ້ຮູ້ວ່ານ້ອງເພິ່ນຊື່ຫຍັງ. ເມື່ອຍກໍພັກເດ້ ເຫັນບໍ່? ບໍ່ແມ່ນບັງຄັບເດ້ ບໍ່ໄດ້ບັງຄັບ ເມື່ອຍກໍພັກ. ເອົາ ເອົາ ປູປາ ເອົາ ບໍ່ ບໍ່ ບໍ່ເອົາ ກໍໂຕນີ້ ບໍ່ ບໍ່ ມັນສົ້ມ ໂຕນີ້ບໍ່ໄດ້ຫວານ. ຈະຮູ້ແນວໃດມັນຫວານ? ລາວວ່າບໍ່ກິນຂອງຫວານ. ຄັນເຈົ້າບໍ່ກິນຂອງຫວານ ເຈົ້າບໍ່ຮູ້ວ່າມັນຫວານ ມັນສົ້ມ. ຍ້ອນວ່າເຈົ້າເຄີຍກິນແລ້ວ ເຈົ້າຈຶ່ງຮູ້ວ່າມັນຫວານ. ບໍ່ອາຍນະກ້ອງ ເປັນໂຕຂອງຕົວເອງ ໄປອາຍຫຍັງ? ບໍ່ຢາກເປັນດາລາບໍ່? ດາລາຍັງເຂົ້າກ້ອງ ເຂົ້າໂທລະທັດ ໂທລະທັດ. ຄືກັນປຽກເນາະ ໂຕນີ້ຄືກັນປຽກ. ສອບ ບໍ່ໄດ້ຖ່າຍ. ມາຈັກມື້ແລ້ວຈ້ະ? ບໍ່ ມື້ດຽວ. ມື້ນີ້ບໍ່? ມື້ທຳອິດ. ຄິດວ່າວານນີ້ເພິ່ນຈະມາ ບໍ່ມາເນາະ. ບໍ່. ມາຮັບຈ້າງແນວໃດນີ້? ຈຸດປະສົງ ມີເງິນບໍ່ຈັ່ງມາຮັບຈ້າງ ຫຼືວ່າບໍ່ມີ? ບໍ່ມີ. ໂສດບໍ່ເຈົ້າ? ມີຜົວ. ເວົ້າດີ ເວົ້າດີໝູ່. ບໍ່ ກະຖາມຊີວິດການເປັນຢູ່. ສະແດງວ່າໂສດເນາະເຈົ້າ? ແມ່ນ ໂສດ 100%. ນັ້ນແຫຼະ ຂອບໃຈ. ເບິ່ງ ເຈົ້າອາຍໂພດ ເກືອບປົກກາເຟຈົນຕາຍ ໜ້າເຈົ້າເດ້ນີ້. ໄປ ຄົນຕໍ່ໄປ. ນີ້ກໍໃຫ້ ເອົ້າ ສະບາຍດີເດີ. ເອົາ ລຸກກ່ອນ ບໍ່ຕ້ອງອາຍນະ ລຸກນີ້ ກິນນ້ຳ ກິນນ້ຳ. ຂ້ອຍເຄີຍເຫັນຢູ່ໜ້າເຈົ້າ ບໍ່ຕ້ອງອາຍ ເຫັນໜ້າຢູ່ ເຄີຍເຫັນໜ້າຢູ່. ຊາວກຸບ ເອີຍ ບໍ່ຮູ້ ຊາວກຸບ ຊາວທົ່ງຫວາຍຫັ້ນ. ເຈົ້າມາຈັກມື້ແລ້ວ ບໍ່ເນາະ? ມື້ດຽວ. ມື້ດຽວ. ມື້ອື່ນບໍ່ມາບໍ່? ໂອ້ໂຫ ຖ້າເບິ່ງ. ເວົ້າດັງໆເດ້ ບໍ່ໄດ້ຍິນເດ້ ກອກບໍ່ມີໄມ. ເປັນຫຍັງຕ້ອງມາ? ບໍ່ ບໍ່ ເປັນຫຍັງເຈົ້າຕ້ອງມາຮັບຈ້າງ? ມາຮັບຈ້າງຫຼືມາຊ່ອຍ? ບໍ່ ມາຊ່ອຍ. ແມ່ນບໍ່? ແມ່ນ. ເອີ ດີແລ້ວ ຄັນມື້ແລງບໍ່ຈ່າຍເດ້ ຄັນວ່າມາຊ່ອຍກໍມາຊ່ອຍເດ້. ເອົາ ຊາວປີນ ສະບາຍດີເດີ ຊາວປີນ. ເຂົາບໍ່ເຫັນໜ້ານະເຈົ້າ ຂ້ອຍຮູ້ຢູ່ ຍັງໂຕຍເຟສບຸກ ຂ້ອຍຮູ້ຈັກເຈົ້າຢູ່ ບໍ່ຕ້ອງອາຍຂ້ອຍດອກ. ຂ້ອຍຊື້ນ້ຳມາໃຫ້ກິນນີ້ ດີແຕ່ວ່າ ໂອ້ຍ ປິ່ນຫຼັງຈົນ FC ເວົ້າໃຫ້ນະ. ສາວອັນນັ້ນທີ່ຄຸຍ ປິ່ນໜ້າໃຫ້ເພິ່ນເບິ່ງຕິ ແມ່ນທີ່ເຄີຍ ໝູ່ມາຍິນນ້ຳໃຫ້ກິນ ແລ້ວປິ່ນຫຼັງໃສ່. ຈັກໜ້ອຍຄອມເມັນວ່າບໍ່ມີມາລະຍາດ ບາງຄົນບໍ່ເປັນຫຍັງດອກ ບາງຄົນຮູ້ຢູ່. ລະວັງເຈົ້າ. ເປັນຫຍັງຕົກມາຈັກມື້ນະ? ມື້ດຽວ. ມື້ອື່ນເດ້? ບໍ່ ມື້ອື່ນບໍ່ໄປແລ້ວ. ເປັນຫຍັງ? ເສຍຫຍ້າທາງອື່ນ. ທາງອື່ນທາງໃດ? ບໍ່ຢາກເຂົ້າກ້ອງຈົນບໍ່ມາເນາະມື້ອື່ນ. ເອີ ໂຕນີ້ບໍ່ກິນເນາະ ໄປ ໆ. ໂຕນີ້ເປຍແລ້ວກໍໃຫ້ງ່າຍ ບໍ່ ໄປເອົານຳກ່ອນ ກ່ອນ ມັນເບິດແລ້ວ. ກູກະແວະແບບນີ້ກໍເອົາ. ເອົາມືກ້ອງກ່ອນ ມືກ້ອງຄືວ່າກືນນ້ຳລາຍຢູ່. ຫົວຫຍັງອີກ? ໂອ້ ໄປຕໍ່ ເອົາ ເອີ ເຕະຫີນ ເອີ ເອົາສະຫຼະ ເອົາ ປະຕິເສດນ້ຳໃຈ. ໄປອາຍຫຍັງກອງ ທີ່ເຮົາເບິ່ງນາງເອກພະເອກເດ້ ເຂົາຍັງບໍ່ອາຍ 27 27 23 ນາງເອກຍັງບໍ່ອາຍ. ໄປເບິ່ງໜ້າຕິ ໃຫ້ FC ເບິ່ງໜ້າຄົນງາມ. ສ່ວນຫຼາຍມີແຕ່ອາຍກ້ອງເນາະທາງນີ້. ຈະມາຈັກມື້ລະ? ມື້ດຽວ. ມື້ດຽວ ມື້ນີ້ບໍ່? ແມ່ນ. ມື້ອື່ນເດ້? ບໍ່ມາ. ເປັນຫຍັງ? ຄາວຽກ. ຄາວຽກ. ໄປວຽກສ່ວນໂຕເນາະ ມື້ອື່ນ ໄປວຽກເຮືອນວຽກຊານນີ້ແຫຼະ. ໜາວແຂ້ວບໍ່? ກິນນ້ຳເຢັນນີ້ໜາວແຂ້ວບໍ່? ແມ່ນ. ສາວຫຼ້າເນາະ ຊື່ຫຼ້າ. ອ້າວ ສະບາຍດີເດີ ຫຼົ່ນເບິດເລີຍ. ສະບາຍດີ. ເຈົ້າຊື່ຫຍັງ? ຊື່ເພງ. ເປັນນ້ອງສາວບ່າວຝົນເອງເນາະ ແຕ່ວ່າຢາກຖາມ ເປັນຫຍັງບໍ່ເຫັນກ້ອງ? ເຈົ້າບໍ່ພາເຮັດນີ້? ແມ່ນ. ມາຄຸມເພິ່ນ ຄຸມງານ. ແມ່ໄປໃສ? ແມ່ໄປທາງໃດ? ພຸ້ນ ຢູ່ພຸ້ນບໍ່? ຈັກມື້ລະເສຍແຕ່ນີ້ໄປພຸ້ນ? ສອງມື້. ສອງມື້. ມັນບໍ່ທັນເຄິ່ງຊ້ຳນະ ບໍ່ໃກ້ ພຸ້ນເປັນທິດພຸ້ນແຫຼະ ຈັ່ງຊິໄດ້. ຂອບໃຈ ຂອບໃຈ thank you. ມາ ມືກ້ອງ ສະບາຍດີເດີ ສະບາຍດີມືກ້ອງ. ສະບາຍດີ. ເຈົ້າຊື່ຫຍັງມືກ້ອງ? ຊື່ທິດ. ທິດສະດາ ເປັນນ້ອງສາວຫຼ້າບ່າວຝົນເນາະພີ່ນ້ອງ. ຮຽບຮ້ອຍບັດນີ້ ໄດ້ເພີ່ມພະລັງແລ້ວ ມືກ້ອງກິນແລ້ວ ມືກ້ອງ ໄດ້ມີແຮງແລ້ວ ກິນນ້ຳຫວານ ເຮັດຕໍ່ ເມື່ອຍກໍພັກ ເຫັນບໍ່? ນີ້ໆໆ ຈົກໃຜນີ້? ກິນອີກບໍ່ແມ່ເຖົ້າ? ເພິ່ນວ່າບໍ່ ມັນເຢັນ ໜາວແຂ້ວ ເພິ່ນວ່າ. ໂອ້ ໂອ້ ແຂ້ວບໍ່ໃສ່ເສື້ອ ໜາວແລ້ວຍາມນີ້. ແຖວນີ້ຖືວ່າເສຍຫຍ້າແລ້ວເນາະພີ່ນ້ອງ ເບື້ອງນີ້ຍັງ. ແຖວນີ້ເຮົາກໍເສຍຫຍ້າແລ້ວ ທັງເສຍຫຍ້າແລ້ວ ທັງເກັບແລ້ວ. ແປ້ນເອີດເຕີດເລີຍບັດນີ້ ທາງນີ້ບໍ່ທັນສຸກ ສຸກຢູ່ບໍ່ຫຼາຍເນາະ. ເຮົາກໍໄດ້ເກັບສອງງວດແລ້ວ ສອງເທື່ອເກັບແລ້ວນີ້ ມີແຕ່ເທື່ອສຸດທ້າຍ ເທື່ອທີສາມກໍໄດ້ເກັບອີກເທື່ອໜຶ່ງ. ປາໂທ້ ໄປໃສລະແມ່ ໄປໃສ? ວູ້ ວູ້ ອາມ ພຸ້ນ ແມ່ຢູ່ພຸ້ນລະ. ດຽວບ່າວຝົນຊິໄປຫາແມ່ກ່ອນເນາະພີ່ນ້ອງ ຮອດແມ່ແລ້ວກໍຊິຖ່າຍໃຫ້ເບິ່ງອີກເທື່ອໜຶ່ງ. ແມ່ເພິ່ນເສຍຫຍ້າຢູ່ນີ້ເນາະ ແມ່ເພິ່ນບໍ່ໄດ້ເສຍນຳກັນ ຄືບໍ່ໄປເສຍທາງພຸ້ນແມ່? ວານນີ້ເຂົາເສຍຍັງບໍ່ທັນແລ້ວເບື້ອງນີ້ ເລີຍຂ້ອຍສອງຄົນເສຍ. ໂອ້ ມັນກະເທີນເນາະ. ກະເທີນບໍ່ແລ້ວບ່ອນນີ້. ກະເທີນບໍ່ແລ້ວ. ກິນບໍ່ນ້ຳແດງ? ໂອ້ ເຫ່ຍເບິດເລີຍ. ໃຫ້ນ້າສາວ. ແມ່ກໍໃຫ້ ນ້າສາວກໍໃຫ້ແລ້ວຈ້ະນະ. ແມ່ກິນບໍ່ໄດ້. ບໍ່ໄດ້ບໍ່? ອ້າວ ກ່ຽວຫຍັງກັບກະເພາະ? ເຈັບກະເພາະ ເຂົາອັດລົມ ກິນບໍ່ໄດ້. ໂອ້ ອັດລົມກິນໝົດ. ນ້າສາວ ເອົາ ນ້າສາວ. ໂອ້ ກຳລັງເຫັນໜ້າມື້ນີ້ ສະບາຍດີ. ມາເສຍຫຍ້າຊ່ອຍບໍ່ນ້າສາວ? ມາຮັບຈ້າງບໍ່? ຊ່ອຍ. ມາຊ່ອຍບໍ່? ຈັກມື້ ວານນີ້ມາຢູ່ບໍ່? ນ້າສາວມາຢູ່ບໍ່ວານນີ້? ມາສາມມື້ເລີຍ. ສາມມື້ແລ້ວມາຊ່ອຍ? ໂດຍ ສາມມື້ແລ້ວ ແລ້ວກໍ ກັບມື້ນີ້ບໍ່ ສາມມື້? ແມ່ນ. ເດີ ຍັງ ຄູດັກ ຊິປະຢູ່ນີ້ແຫຼະ ຄັນກິນຊິປະຢູ່ນີ້. ໝາກຫຸ່ງອັນນີ້ ໝາກຫຸ່ງພັນເຕ້ຍ. ໄປ ພໍ່ແມ່ພີ່ນ້ອງ ບ່າວຝົນກະຊິເມືອເນາະ ເມືອຕູບພຸ້ນແຫຼະ ພຸ້ນຕູບທີ່ບ່າວຝົນ ແລ້ວກະທີມງານສາຍບຸນລາວໃຕ້ກະເຄີຍໄດ້ມາກິນເຂົ້າຢູ່ນີ້ແຫຼະ. ບ່າວຝົນຊິໄປຫົດຜັກນີ້ແຫຼະ. ກົກສົ້ມພໍດີ ບໍ່ສົ້ມໂພດ ແລ້ວກໍບໍ່ສົ້ມແບບອັນນີ້ ພໍດີເປະໂລດ ເຂົາຈຶ່ງເອີ້ນວ່າກົກສົ້ມພໍດີ ຕາມບ່າວຝົນຄິດ. ບັນຍາກາດເນາະ ຍາມແລງໆ ພີ່ນ້ອງ ອ້ອມຮອບດ້ວຍພູຜາ ແຕ່ວ່າບໍ່ຢາກເຫັນຕົ້ນໄມ້ປານໃດ ເພາະວ່າເພິ່ນປ້ຳແລ້ວກໍປູກກາເຟເນາະ ທາງນີ້. ໄປ. ທາງໜ້ານີ້ຈະເປັນນານຜັກ ບໍ່ຮູ້ວ່າແມ່ເພິ່ນປູກຫຍັງ ນານຜັກ ຈັກຜັກຫຍັງ ຜັກກາດບໍ່ ຜັກຫຼາຍຢ່າງຫັ້ນແຫຼະ ແຕ່ວ່າບໍ່ທັນແຕກໜໍ່ ບໍ່ທັນອອກເນາະ ກຳລັງປູກໃໝ່ໆ ນີ້ແຫຼະ. ເພິ່ນມາປັດ ເປັນນານ ເປັນນານ ບໍ່ຮູ້ວ່າເພິ່ນປູກອີ່ຫຍັງ. ດຽວບ່າວຝົນຊິຫົດເນາະພີ່ນ້ອງ ເອົາຊົ່ວຫົດນີ້ແຫຼະ. ເພິ່ນຊິໄປເບິ່ງເພິ່ນປູກຫຍັງ. ໂອ້ ເພິ່ນປູກຢູ່. ບັດນີ້ທາງເຮົາກະຊິໄດ້ເດີນທາງກັບບ້ານເນາະ ເພາະວ່າມັນຄ່ຳແລ້ວ ຕອນນີ້ປະມານ 5 ໂມງ 5-6 ໂມງນີ້ແຫຼະ. ທາງນີ້ກະທະຍອຍເມືອແລ້ວ ທາງແມ່ກະຫົດຜັກເນາະ ບ່າວຝົນບໍ່ໄດ້ຫົດຊ່ອຍ ຫວ່າງຢານີ້ວ່າຊິຫົດແຕ່ບໍ່ ກໍເລີຍມາອາບນ້ຳ. ທາງພຸ້ນກໍຫົດຜັກ ທາງນີ້ກໍເລີກວຽກ ກະມານັ່ງນີ້ແຫຼະ ລ້າງມື. ເມື່ອຍໆ ມາແລ້ວກໍມາລ້າງມື ກຽມເດີນທາງກັບບ້ານກັບຊ່ອງ ພີ່ນ້ອງ. ປາໂທ້ ປາໂທ້ ມຸມສູງ ບັນຍາກາດຍາມແລງເນາະພີ່ນ້ອງ. ໂທ້ ງາມ ບັນຍາກາດຕີນພູນີ້ແຫຼະ ສວນບ່າວຝົນພຸ້ນ. ຊາວບ້ານມາແຕ່ໄຮ່ແຕ່ສວນພຸ້ນແຫຼະ ມາແຕ່ພູພຸ້ນແຫຼະ ພຸ້ນ. ມັນຊິມີທາງນີ້ແຫຼະ ທາງສວນບ່າວຝົນ. ບັນຍາກາດເນາະ ຂໍອະນຸຍາດເດີ ຢູ່ເທິງ. ທາງນີ້ກໍເປີດນ້ຳ. ໃສແມ່ເຖົ້າໄປໃສ? ໃສ? ໂອ້ ຄົນ ໂອ້ ລົດຂະບວນພຸ້ນລະ ຫຼາຍຄັນເຕີບເລີຍ ພຸ້ນ ເປັນແຖວຢູ່. ຄ່ຳແລງລົງມາ ພາກັນມາແຕ່ໄຮ່ແຕ່ສວນພຸ້ນລະ. ໂທ້ ລ້າງໜ້າລ້າງຕາທາງນີ້ກໍໄດ້. ເປັນຫຍັງບໍ່ເຫັນໜ້າ? ລ້າງມື ສາວຫຼ້າ. ກຽມເດ້ ລ້າງມືຢູ່ ກິນເຂົ້າຢູ່ໃນລົດ. ລ້າງມືແລ້ວບໍ່ອາບເດ້. ຊິອາບອີກບໍ່ເຈົ້ານະ? ຄິດວ່າບໍ່ອາບເລີຍ. ບໍ່ມີໃຜບໍ່ອາບ. ນີ້ ຄົນບໍ່ອາບຫັ້ນແຫຼະ ບໍ່ອາບ. ມື້ອື່ນມາອີກບໍ່ແມ່ເຖົ້າ? ບໍ່ ຈ້ຳວ່າກູວ່າຈິງກະອະໄລ ໃຫ້ຜູ້ນີ້ແປ ເພິ່ນວ່າແນວໃດ? ເພິ່ນວ່າບໍ່ຮູ້. ບໍ່ຮູ້ແນວໃດອີກ ຄືວ່າເພິ່ນເວົ້າຍາວຢູ່ ບໍ່ຮູ້ແນວໃດ? ບາງເທື່ອມາ ບາງເທື່ອກໍບໍ່ມາ. ອໍ ລາວວ່າມື້ອື່ນ ບ່າວຝົນຖາມມື້ອື່ນມາບໍ່ແມ່ເຖົ້າ? ເພິ່ນວ່າບໍ່ຮູ້ ບາງເທື່ອກໍມາ ບາງເທື່ອກໍບໍ່ມາເນາະ ຄຳຕອບສັ້ນໆ. ອັນໄວ້ບໍ່ອັນກາກ. ນີ້ໄດ້ເນາະ ໂອ້ ທາງພຸ້ນກໍລ້າງມືຢູ່ ນາງຕ້ອຍ. ແມ່ບ່າວຝົນກໍຕິວ່າຫົດຜັກ ທີ່ແທ້ບໍ່ໄດ້ຫົດດອກແຕ່ລະມື້. ໄປ ເມືອບັດນີ້ເນາະ ຂຶ້ນລົດຂຶ້ນລາ ດົນໄດ້ເມືອປະເດ້. ເມືອເດີບັດນີ້. ເຈ້ ຢາຍກາແຟ ຢາຍມາໃຫ້. ເມືອແລ້ວພີ່ນ້ອງ ຊິເດີນທາງກັບກ່ອນ. ໄປ. ໂອເຄ ຄ່ຳແລງລົງມາ ບ່າວຝົນ ແລ້ວກໍນ້ອງໆ ເອື້ອຍໆ ເພິ່ນກໍຊິໄດ້ເດີນທາງກັບບ້ານກັບຊ່ອງເນາະພີ່ນ້ອງ. ເພາະຕອນນີ້ກໍ 5 ໂມງ ຊິເຂົ້າ 6 ໂມງແລ້ວ ກໍຖືວ່າຊິພາກັນອອກເມືອ. ກ່ອນອື່ນໝົດກໍຂອບອົກຂອບໃຈຜູ້ໃຫຍ່ໃຈບຸນ FC ທຸກທ່ານທີ່ເຂົ້າມາເບິ່ງຕິດຕາມຮັບຊົມຊ່ອງຂອງບ່າວຝົນແຕ່ຕົ້ນຈົນຈົບ. ບ່າວຝົນກໍຂໍອວຍພອນໃຫ້ຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ລ່ຳໃຫ້ລວຍ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ສົມດັ່ງປາດຖະໜາເດີ ອາຍຸໝັ້ນຂວັນຍືນ. ເອົ້າ ພໍ້ກັນຄລິບຕໍ່ໄປ. ສຳລັບຄລິບນີ້ ບ່າວຝົນຂໍກ່າວຄຳວ່າສະບາຍດີເດີ ບາຍບາຍ.